ສະບາຍດີ ສີສັນກະເສດມາແລ້ວ. ມື້ນີ້ພວກເຮົາຈະມາການກິ່ງບັກນາວກັນເນາະ. ເຊິ່ງວ່າອຸປະກອນທີ່ເຮົາຈະໃຊ້ໃນການການກິ່ງບັກນາວກໍປະກອບມີ ໜຶ່ງ ມີດຄັດເຕີ, ສອງ ມີດຕັດກິ່ງໄມ້, ສາມ ຖົງຢາງພລາສຕິກສຳລັບໃສ່ຂຸຍໝາກພ້າວນີ້ເຮັດເປັນຕຸ້ມຕອນ, ສີ່ ກໍມີເຊືອກຟາງ, ຫ້າ ກໍມີແປ້ງນົວ, ຫົກ ກໍມີກະປິ, ເຈັດ ກໍແມ່ນຂຸຍໝາກພ້າວເດີ. ເຊິ່ງວ່າຂຸຍໝາກພ້າວນີ້ພວກເຮົາຈະເອົາໄປແຊ່ນ້ຳກ່ອນ ໄວ້ເຄິ່ງຊົ່ວໂມງ ແລ້ວພວກເຮົາຈຶ່ງເອົາມານຳໃຊ້ໄດ້. ແປດ ກໍແມ່ນນ້ຳ, ເກົ້າ ກໍແມ່ນສາຍຢາງສຳລັບເອົາໄມ້ມັດຖົງຕຸ້ມຕອນ. ຖ້າພວກເຮົາພ້ອມແລ້ວ ພວກເຮົາໄປເລີ່ມຕົ້ນກັນເລີຍ. ສຳລັບຂັ້ນຕອນທີໜຶ່ງເນາະ ກໍແມ່ນການກຽມຕຸ້ມຕອນເນາະ, ກໍຄືເອົາຂຸຍໝາກພ້າວທີ່ເຮົາໄດ້ແຊ່ນ້ຳໄວ້ຫັ້ນ ກໍມາຮ່າຍໃສ່ຖົງຢາງພລາສຕິກນີ້ ໃສ່ເຂົ້າໄປໃຫ້ມັນເຕັມໆເນາະ. ເອົາພໍປະມານທີ່ເຮົາມັດປາກຖົງຢາງໄດ້ເດີ, ກໍບໍ່ຕ້ອງໃຫ້ມັນແໜ້ນ ໃຫ້ມັນເຕັມຫຼາຍເນາະ. ໃສ່ເຂົ້າໄປ ໃສ່ເຂົ້າໄປ ເຮົາກໍມັດ ບາດນີ້ບິດ ບິດ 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 ແລ້ວກໍເອົາສາຍຢາງມາມັດ ມັດ ມັດ ມັດໃຫ້ມັນແໜ້ນເດີ ເພື່ອກຽມສຳລັບຕຸ້ມຕອນ. ພວກເຮົາກໍເຮັດໜຶ່ງຖົງເນາະ ມື້ນີ້ເນາະ ກຽມໄວ້. ຂັ້ນຕອນຕໍ່ໄປ ພວກເຮົາກໍມາກຽມນ້ຳຢາເລັ່ງຮາກເນາະ, ເຊິ່ງໃຊ້ວັດຖຸດິບທີ່ມີຢູ່ໃນຄົວເຮືອນພວກເຮົານີ້ແຫຼະ ແບບງ່າຍໆ. ກໍເອົາແປ້ງນົວມາເທໃສ່ກັບກະປິ ແລ້ວກະໃສ່ນ້ຳເຂົ້າໄປໜ້ອຍໜຶ່ງ ແລ້ວກະຄົນໆໆໆ ຕີໃຫ້ມັນແຕກເນາະ ໃຫ້ມັນແຫຼວໆໜ້ອຍໜຶ່ງ ແຕ່ບໍ່ໃຫ້ມັນແຫຼວຫຼາຍເດີ ແລ້ວກະບໍ່ໃຫ້ມັນຂຸ້ນເກີນໄປເນາະ ເພື່ອວ່າພວກເຮົາເວລາໄປທາໃສ່ກິ່ງບັກນາວຫັ້ນ ມັນຈະໄດ້ຕິດກັບກິ່ງດີເນາະ. ເວລາອອກມາແລ້ວກໍຈະປະມານນີ້ເດີ. ສຳລັບບັກນາວທີ່ພວກເຮົາຈະມາການກິ່ງໃນມື້ນີ້ເນາະ ກໍເປັນບັກນາວສາຍພັນດີສາຍພັນໜຶ່ງ ເປັນບັກນາວໜ່ວຍໃຫຍ່ ນ້ຳຫຼາຍ ແລະ ບໍ່ມີແກ່ນເນາະ ສາຍພັນນີ້ເນາະ. ເປັນສາຍພັນທີ່ມີຢູ່ໃນເຮືອນເຮົາ ເຮົາໄດ້ມາຈາກພີ່ນ້ອງມາປູກ ແລະກະເຫັນວ່າເປັນສາຍພັນທີ່ດີ ໜ້າສົນໃຈ ຢາກຂະຫຍາຍພັນຕໍ່ເນາະ. ພວກເຮົາກໍເລີຍຈະມາການກິ່ງໃນມື້ນີ້ ຖືວ່າເປັນບັກນາວທີ່ດີສາຍພັນໜຶ່ງ. ໃນການເລືອກກິ່ງສຳລັບທີ່ເຮົາຈະການຫັ້ນ ພວກເຮົາກໍເລືອກກິ່ງທີ່ມີສີຂຽວປົນກັບສີນ້ຳຕານໜ້ອຍໜຶ່ງເນາະ ຈະເປັນກິ່ງທີ່ເໝາະສົມ ບໍ່ແກ່ແລ້ວກໍບໍ່ອ່ອນເກີນໄປ. ສຳລັບກິ່ງທີ່ມີສີຂຽວເລີຍກໍເປັນກິ່ງອ່ອນ, ກິ່ງທີ່ສີອອກນ້ຳຕານເລີຍກໍເປັນກິ່ງທີ່ແກ່ເກີນໄປເນາະ. ສຳລັບກິ່ງທີ່ພວກເຮົາຈະເລືອກກໍເປັນກິ່ງນີ້ເນາະ ທີ່ເຮົາຈະເລືອກຕອນ ຫຼືວ່າເລືອກການຫັ້ນ ເປັນກິ່ງນີ້ ກ້ອງຊູມເຂົ້າເຫັນຢູ່ເນາະ. ແລ້ວພວກເຮົາກໍເບິ່ງຍອດກໍມີຄວາມສົມບູນດີ ເປັນກິ່ງທີ່ວ່າມີຄວາມພ້ອມທີ່ເຮົາຈະການກິ່ງ. ແລ້ວພວກເຮົາກໍເອົາມີດຕັດຫັ້ນມາຕັດແຕ່ງກິ່ງທີ່ເຮົາບໍ່ຕ້ອງການຫັ້ນຕັດອອກເນາະ ທີ່ບໍ່ງາມ ເພື່ອໃຫ້ມັນສະດວກໃນການການເນາະ. ກິ່ງນີ້ກະຄູ່ມືເຮົາ ເວລາທີ່ເຮົາຈະການກະຕັດອອກເພື່ອໃຫ້ເບິ່ງງ່າຍເນາະ ໃຫ້ທຸກຄົນເຫັນງ່າຍ. ຕັດແຕ່ງກິ່ງ ແລ້ວກະສິ່ງສຳຄັນກະແມ່ນໜາມຢູ່ນຳກິ່ງຫັ້ນ ພວກເຮົາຕ້ອງເຊາະອອກເນາະ ບໍ່ຊັ້ນມັນຊິປັກມືເຮົາເວລາເຮົາການກິ່ງເນາະ. ເຊາະອອກໃຫ້ເບິດເດີທຸກຄົນ. ເຊາະອອກເບິດລະ. ບັດນີ້ພວກເຮົາກະເອົາມີດຄັດເຕີມາ ບັດນີ້ ມີດຄັດເຕີມາຕັດເປັນວົງກົມເນາະ ເປັນວົງໝູນອ້ອມກິ່ງເນາະ. ເຮົາຈະຕັດຢູ່ສອງຈຸດ ອັນນີ້ແມ່ນຈຸດເທິງເນາະ ຕັດອ້ອມ. ເວລາວ່າໃຊ້ມີດຄັດເຕີກໍລະມັດລະວັງມືເດີ ຢ່າມັນບາດມືເດີທຸກຄົນເດີເນາະ. ແລ້ວພວກເຮົາກໍເບິ່ງ ຫວ່າງທາງລຸ່ມກໍປະມານ 2 ເຊັນເຄິ່ງເນາະ ຫ່າງຈາກຈຸດເທິງໄປຫາຈຸດລຸ່ມ ກໍວົງໝູນອ້ອມຄືເກົ່າເນາະ ຕັດອ້ອມ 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 ຕັດໄປຮອດແກ່ນມັນເລີຍເດີ ຮອດແກ່ນທາງໃນມັນ ແລ້ວເຮົາກໍຂີດ ຂີດຈາກຈຸດລຸ່ມມາຫາຈຸດເທິງທີ່ເຮົາອັນນັ້ນ ແລ້ວເຮົາກໍປອກເປືອກອອກເນາະ ປອກງ່າຍໆແບບນີ້ແຫຼະ. ຖ້າພວກເຮົາປາດໄດ້ຮອດແກ່ນທາງໃນຂອງກິ່ງເນາະ ແລ້ວເຮົາກໍຂູດ ຂູດ ຂູດ ຂູດທໍ່ນ້ຳລ້ຽງອອກເນາະ ຂູດທໍ່ນ້ຳລ້ຽງອອກ ເພື່ອວ່າເຮັດໃຫ້ເວລາເຮົາການກິ່ງຫັ້ນ ຮາກມັນຈະອອກໄວ. ຖ້າເຮົາບໍ່ຂູດທໍ່ນ້ຳລ້ຽງນີ້ອອກເນາະ ນ້ຳລ້ຽງຍັງສົ່ງໄປຫາກິ່ງຢູ່ ກະການອອກຮາກກະຊ້າ ຫຼືວ່າອາດຈະບໍ່ອອກຮາກເລີຍກໍເປັນໄປໄດ້. ສະນັ້ນພວກເຮົາຕ້ອງຂູດ ຂູດ ຂູດເນາະ ຂູດໃຫ້ລະອຽດ ແລ້ວກະຮາກມັນຊິອອກຈາກສ່ວນທາງເທິງນີ້ເນາະ ເວລາເຮົາການຫັ້ນນະ. ເພື່ອໃຫ້ຮາກມັນອອກດີຂຶ້ນ ພວກເຮົາກໍປາດເນາະ ຂຶ້ນມາໜ້ອຍໜຶ່ງນະ ເປັນສອງບາດແຜເນາະ ປາດອອກມາໜ້ອຍໜຶ່ງເນາະ ປະມານເຄິ່ງເຊັນກໍໄດ້ເນາະ ປາດຂຶ້ນມາເນາະ ໃຫ້ມັນມີຮອຍບາດເນາະ. ຫຼັງຈາກຂູດໃຫ້ລະອຽດແລ້ວ ພວກເຮົາກໍເອົານ້ຳຢາເລັ່ງຮາກທີ່ພວກເຮົາປະສົມໄວ້ເມື່ອກີ້ນີ້ ກະປິກັບແປ້ງນົວຫັ້ນ ມາທາເນາະ ທາໃຫ້ທົ່ວບໍລິເວນທີ່ພວກເຮົາໄດ້ປອກເປືອກໄວ້ຫັ້ນ ປອກແລ້ວກໍທາເນາະ. ທາກໍໃຫ້ທາ ເພື່ອຂຶ້ນມາທາງເທິງ ເວລາບ່ອນບາດແຜທີ່ພວກເຮົາໄດ້ປາດໄວ້ຫັ້ນ ເພື່ອວ່າເວລາຮາກອອກກະຈະຮາກອອກໄດ້ດີເນາະ. ໂຕນີ້ເປັນນ້ຳຢາເລັ່ງຮາກສູດທີ່ງ່າຍ ແຕ່ວ່າໄດ້ຜົນດີເນາະ. ຕໍ່ໄປພວກເຮົາກະມາເບິ່ງເຊືອກຟາງທີ່ພວກເຮົາຈະໃຊ້ໃນການມັດຕຸ້ມຕອນຫັ້ນເນາະ. ເຊືອກຟາງທີ່ເຮົາຕັດໄວ້ກະປະມານ 2 ຄືບເນາະ 2 ຄືບປາຍໜ້ອຍໜຶ່ງຈະເໝາະສົມ. ສຳລັບຕຸ້ມຕອນນີ້ພວກເຮົາກໍແບ່ງເຄິ່ງ ແລ້ວກໍເອົາຕຸ້ມຕອນນັ້ນມາເນາະ ຂຸຍໝາກພ້າວທີ່ເຮົາໄດ້ຮ່າຍໄວ້ກ່ອນໜ້ານີ້ນັ້ນເອົາມາ ແລ້ວກໍປາດເຄິ່ງເນາະ ປາດເຄິ່ງກາງ ແຕ່ເທິງລົງລຸ່ມເນາະ ແລ້ວກໍບີບນ້ຳອອກເນາະ ນ້ຳທີ່ຢູ່ໃນຖົງຫັ້ນກໍບີບອອກໃຫ້ໝົດເດີ້ ໃຫ້ມັນແຫ້ງໆ. ໂອເຄ ປະມານນີ້ ຖ້າໄດ້ແຫ້ງປະມານນີ້ ພວກເຮົາກໍແບ່ງເຄິ່ງອອກເນາະ ແບ່ງຂຸຍໝາກພ້າວອອກສອງດ້ານໃຫ້ສະເໝີໆກັນ ແລ້ວກໍເອົາມາໃສ່ ເອົາກວມເອົາບາດແຜຫັ້ນ ບາດແຜທີ່ເຮົາໄດ້ປອກເປືອກກິ່ງໝາກນາວໄວ້ຫັ້ນ ໃຫ້ມັນຢູ່ກາງເຄິ່ງ ແລ້ວກໍເອົາເຊືອກຟາງທີ່ເຮົາກຽມໄວ້ມາມັດເນາະ ມັດໃຫ້ມັນແໜ້ນໆເລີຍເດີ້ ຂັ້ນຕອນນີ້. ຖ້າເຮົາມັດບໍ່ແໜ້ນ ເວລາຟ້າລົມມາແລ້ວມັນໂຍກ ໂຍກແລ້ວຮາກຊິບໍ່ອອກເນາະ ຫຼືວ່າຮາກອອກແລ້ວມັນກໍຊິຂາດ. ເວລາມັດກໍມັດໃຫ້ມັນແໜ້ນໆ. ເວລາເຮົາກ່ຽວເຊືອກຟາງ ເຮົາກໍກ່ຽວສອງຮອບ ເພື່ອວ່າຄັນເຮົາກ່ຽວສອງຮອບແລ້ວມັນຈະມັດໄດ້ແໜ້ນດີ ເຊືອກຟາງເຮົາຈະບໍ່ຕູດກັບຄືນ. ແລ້ວກໍມັດອີກຮອບໜຶ່ງ ໂອເຄ. ແລ້ວກໍເສັ້ນທີສອງ ເຮົາຈະມັດສອງເສັ້ນເນາະ ເສັ້ນທີສອງກໍມັດທາງເທິງ ເສັ້ນໜຶ່ງມັດທາງລຸ່ມ ເສັ້ນທີສອງມັດທາງເທິງ ເຊັ່ນກັນເນາະ ມັດໃຫ້ມັນແໜ້ນໆເນາະ ດຶງໃຫ້ມັນແຮງໆເລີຍ ໃຫ້ແໜ້ນທີ່ສຸດ ຈົນຕຶງມືເລີຍເນາະ. ເວລາກ່ຽວເຊືອກຟາງກໍກ່ຽວສອງຮອບ ແລ້ວກໍມັດ ມັດແລ້ວເຊືອກຟາງເຮົາຈະບໍ່ຫຼຸດອອກເນາະ ແລ້ວກໍມັດອີກຮອບໜຶ່ງ. ໂອເຄ ຖືວ່າສຳເລັດການກິ່ງໝາກນາວເນາະ. ຫຼັງຈາກນີ້ພວກເຮົາກໍລໍຖ້າອີກ 45 ມື້ເນາະ ເຮົາຈະເຫັນຮາກຂອງໝາກນາວທີ່ເຮົາການໄວ້ນີ້ອອກມາເຕັມຖົງຕຸ້ມຕອນເລີຍ. ຫຼັງຈາກນັ້ນພວກເຮົາກໍຕັດໄປຊຳໃສ່ຖົງດຳໄວ້ກ່ອນ ເພື່ອໃຫ້ຮາກມັນຂະຫຍາຍໂຕເຕີມອີກ ຫຼືວ່າສາມາດຕັດໄປປູກໄດ້ເລີຍ. ຖ້າປູກເລີຍ ພວກເຮົາກໍໃສ່ໄມ້ຄ້ຳໄວ້ໃຫ້ມັນ ມັດໃຫ້ມັນແໜ້ນໆເນາະ ເພື່ອບໍ່ໃຫ້ມັນໂຍກເວລາລົມພັດ ກໍຖືວ່າປູກໄດ້ເລີຍ. ເຕັກນິກການການກິ່ງໝາກນາວທີ່ສີສັນກະເສດນຳມາແບ່ງປັນໃນມື້ນີ້ ກໍຫວັງວ່າຈະເປັນປະໂຫຍດໃຫ້ກັບທຸກຄົນບໍ່ຫຼາຍກໍໜ້ອຍ ແລະ ຫວັງວ່າສາມາດນຳໄປປະຍຸກໃຊ້ໄດ້. ຖ້າເຫັນວ່າຄລິບນີ້ເປັນປະໂຫຍດ ກໍຢ່າລືມກົດໄລ້ ກົດແຊ ກົດຊັບສະໄຄຣບໃຫ້ຊ່ອງສີສັນກະເສດແດ່ເດີ້. ສະບາຍດີ.